ສານລາຍສາມ ມີດອກສີ່ຫຼ່ຽມຢູ່ກາງ. ເອົາຕອກມາ 21 ເສັ້ນເນາະ 21 ເສັ້ນ. ເສັ້ນທີໜຶ່ງນີ້ເຮົາສານຍົກ 10 ຂ້າມໜຶ່ງ ຍົກ 10 ໝາຍຄວາມວ່າເອົາເສັ້ນໜຶ່ງລົງເຄິ່ງກາງ ເສັ້ນຢູ່ເຄິ່ງກາງຫັ້ນລົງໜຶ່ງເສັ້ນ. ບາດນີ້ເຮົາສານເສັ້ນທີສອງ ສານເສັ້ນທີສອງນີ້ເຮົາກໍເອົາເຄິ່ງກາງນັ້ນລົງສາມເສັ້ນ ຫຼືວ່າຍົກເກົ້າ ຂ້າມສາມ ຍົກເກົ້າ. ນີ້ເປັນເສັ້ນທີສອງເນາະ. ເສັ້ນທີສາມ ເສັ້ນທີສາມເຮົາກໍເອົາເສັ້ນຢູ່ກາງນັ້ນລົງຫ້າເສັ້ນ ໝາຍຄວາມວ່າຍົກແປດ ຂ້າມຫ້າ ຍົກແປດ. ໄດ້ສາມເສັ້ນແລ້ວເນາະ. ບາດນີ້ເສັ້ນທີສີ່ ເສັ້ນທີສີ່ນີ້ເຮົາກໍໄດ້ຍົກເຈັດ ຍົກເຈັດເສັ້ນ ແລ້ວມາຂ້າມສາມເສັ້ນ ແລ້ວຍົກໜຶ່ງ ຂ້າມສາມ. ແລ້ວກໍຍົກເຈັດ. ມັນຈະເຫັນວ່າຍົກຫຼຸດໆໄປເນາະ. ຕອນທີແລກນີ້ຍົກມັນຫຼຸດໄປເນາະ, ຕອນສຸດທ້າຍກໍຍົກໃຫ້ມັນລື່ນຂຶ້ນ. ແລ້ວມັນເສັ້ນທີສີ່ແລ້ວເນາະ. ເສັ້ນທີຫ້າ ເສັ້ນທີຫ້ານີ້ກໍຍົກຫົກ ຂ້າມສາມ ແລ້ວກໍຍົກສາມ ຂ້າມສາມ ແລ້ວກໍຍົກຫົກ. ນີ້ເຮັດຊ້າໆເນາະ ເຮັດຊ້າໆ. ຜູ້ໃດສານ ຫຼືວ່າຜູ້ໃດຈົດກໍແມ່ນທັນ ອັນນີ້ເນາະ. ເສັ້ນທີຫົກ ຍົກຫ້າ ຂ້າມສາມ ແລ້ວກໍຍົກຫ້າ ຂ້າມສາມອີກ. ສຸດທ້າຍກໍຍົກຫ້າເນາະ. ໝາຍຄວາມວ່າຍົກຫ້າ ຂ້າມສາມ ຍົກຫ້າ ຂ້າມສາມ ແລະ ຍົກຫ້າ. ອັນນີ້ເສັ້ນທີເຈັດ. ເສັ້ນທີເຈັດແມ່ນຍົກສີ່ ຂ້າມສາມ ຍົກສາມ ຂ້າມໜຶ່ງ ຍົກສາມ ຂ້າມສາມ ແລະ ຍົກສີ່. ຄ່ອຍໆເຮັດໄປເນາະ ຢ້ານມັນຜິດ ຢ້ານມັນຫຼົງ ຕ້ອງເບິ່ງຄັກແນ່. ບາດນີ້ເສັ້ນທີແປດ ເສັ້ນທີແປດແມ່ນຍົກສາມ ຂ້າມສາມ ແລ້ວກໍຍົກສາມ ຂ້າມສາມໄປເລີຍ. ເສັ້ນທີແປດມີແຕ່ຍົກສາມ ຂ້າມສາມໄປເລີຍ. ມັນສານງ່າຍເນາະ ເສັ້ນທີແປດ. ບາດນີ້ມາເບິ່ງເສັ້ນທີເກົ້າ. ເສັ້ນທີເກົ້ານີ້ແມ່ນຍົກສອງ ຂ້າມສາມ ຍົກສາມ ຂ້າມຫ້າ ຍົກສາມ ຂ້າມສາມ ແລ້ວກໍຍົກສອງ. ເສັ້ນທີ 10 ຍົກໜຶ່ງ ຂ້າມສາມ ຍົກສາມ ຂ້າມສອງ ຍົກສາມ ຂ້າມສອງອີກ ຍົກສາມ ຂ້າມສາມ ແລ້ວຍົກໜຶ່ງ. ເສັ້ນທີ 11 ບາດນີ້ ຮອດເສັ້ນເຄິ່ງກາງເນາະ ເປັນເສັ້ນເຄິ່ງຄືເດີ ເສັ້ນທີ 11 ນີ້ ເປັນເສັ້ນເຄິ່ງກາງມັນ. ບາດນີ້ຈະໄດ້ຂ້າມສາມເນາະ ບໍ່ມີຍົກທາງແລກນີ້ເນາະ ມີເສັ້ນດຽວນີ້ບໍ່ມີຍົກ ຂ້າມສາມ ເລີ່ມແລກແລ້ວແມ່ນຂ້າມສາມ ແລ້ວຈຶ່ງໄດ້ຍົກສາມ ຂ້າມສາມ ຍົກສາມ ຂ້າມສາມ ຍົກໜຶ່ງ ຂ້າມໜຶ່ງ ຍົກໜຶ່ງ ຂ້າມສາມ ຍົກສາມ ແລະ ຂ້າມສາມ. ອັນນີ້ເປັນເສັ້ນເຄິ່ງຄືເນາະ ເລີ່ມແລກຈະໄດ້ຂ້າມ ບໍ່ແມ່ນຍົກ ເລີ່ມແລກຈະໄດ້ຂ້າມ ຈາກນັ້ນລະແມ່ນເລີ່ມແລກຍົກໝົດເນາະ. ອັນນີ້ເປັນເສັ້ນເຄິ່ງຄືເນາະ. ເສັ້ນທີ 12 ຍົກໜຶ່ງ ຂ້າມສາມ ຍົກສາມ ຂ້າມສອງ ຍົກສາມ ຂ້າມສອງອີກ ຍົກສາມ ຂ້າມສາມ ແລະ ຍົກໜຶ່ງ. ມັນເສັ້ນເຄິ່ງຄືເນາະ ເຮົາສານຂຶ້ນໄປນີ້ ມັນກໍຈະຄືລົງມານີ້ ສານຂຶ້ນໄປນີ້ຈະຄືເສັ້ນຖັດລົງມາເລີຍເນາະ ສານຂຶ້ນໄປຄືເສັ້ນຖັດລົງມານີ້. ອັນນີ້ເສັ້ນທີ 13 ຍົກສອງ ຂ້າມສາມ ຍົກສາມ ຂ້າມຫ້າ ຍົກສາມ ຂ້າມສາມ ຍົກສອງ ບາດນີ້ເສັ້ນທີ 14 ເສັ້ນທີ 14 ນີ້ແມ່ນຍົກສາມ ຂ້າມສາມ ແລ້ວກໍຍົກສາມ ຂ້າມສາມໄປເລີຍ. ເສັ້ນທີ 14 ນີ້ມັນຈະສານງ່າຍເນາະ ມີແຕ່ຍົກສາມຄັ້ງແລກ ແລ້ວກໍຂ້າມສາມ ຍົກສາມ ຂ້າມສາມ ຍົກສາມ ຂ້າມສາມໄປເລີຍ. ບາດນີ້ເສັ້ນທີ 15 ເສັ້ນທີ 15 ນີ້ແມ່ນຍົກສີ່ ຂ້າມສາມ ຍົກສາມ ຂ້າມໜຶ່ງ ຍົກສາມ ຂ້າມສາມ ແລະ ຍົກສີ່. ບາດນີ້ຈະໄດ້ຍົກຫຼາຍຂຶ້ນໄປ ລຽງລະດັບຂຶ້ນໄປເນາະ. ບາດນີ້ເສັ້ນທີ 16 ຈະໄດ້ຍົກຫ້າ ຂ້າມສາມ ຍົກຫ້າ ຂ້າມສາມອີກ ສຸດທ້າຍຍົກຫ້າ. ເສັ້ນທີ 17 ຍົກຫົກຂ້າມສາມ ຍົກສາມຂ້າມສາມ ແລະ ຍົກຫົກ. ເສັ້ນທີ 18 ຍົກເຈັດຂ້າມສາມ ຍົກໜຶ່ງຂ້າມສາມ ແລ້ວກໍຍົກເຈັດ. ເສັ້ນທີ 19 ຕໍ່ໄປນີ້ມັນກໍເຮັດງ່າຍເນາະ. ເສັ້ນທີ 19 ນີ້ ຂ້າມຫ້າເຄິ່ງກາງນັ້ນກໍແລ້ວເລີຍເນາະ, ໝາຍຄວາມວ່າຍົກແປດ ຂ້າມຫ້າ ຍົກແປດ. ເສັ້ນທີ 20 ຂ້າມສາມເຄິ່ງກາງນັ້ນກໍແລ້ວເນາະ, ວ່າຍົກເກົ້າ ຂ້າມສາມ ຍົກເກົ້າ. ເສັ້ນທີ 21 ເສັ້ນສຸດທ້າຍ ຂ້າມໜຶ່ງຕົວດຽວເຄິ່ງກາງນັ້ນ ຖືວ່າຍົກ 10 ຂ້າມໜຶ່ງ ຍົກ 10. ອັນນີ້ສຳເລັດເນາະ. ອັນນີ້ເປັນ ເຮົາສານດາມໄວ້ນີ້ ເຮົາກໍເອົາອອກກ່ອນ. ອັນນີ້ເຮົາກໍມາຈັດ ມາແປງ ຈັດເຂົ້າໃຫ້ມັນຊິດກັນເນາະ, ບໍ່ໃຫ້ມີຊ່ອງວ່າງ. ຈັດລຽງລະດັບເຂົ້າກັນໃຫ້ມັນສວຍງາມ. ຜູ້ໃດສານໄດ້ຮອດໄປ ຮອດເສັ້ນທີ 11 ແລ້ວກໍຖືວ່າສານເປັນເນາະ, ເພາະວ່າເປັນເສັ້ນເຄິ່ງຄືນະ, ສານຂຶ້ນໄປຈະເບິ່ງລົບລົງມາ. ອັນນີ້ແມ່ນສານຊ້າໆເນາະ, ເຮັດໃຫ້ເບິ່ງ. ຜູ້ໃດມັກການສານ ແລ້ວກໍຢາກທົດລອງສານລວດລາຍຕ່າງໆນີ້ ຝຶກສານໄດ້ເນາະ. ອັນນີ້ສານງ່າຍໆ ຄາວດຽວກໍແລ້ວ. ລາຍມັນຈະອອກມາເປັນແບບນີ້ເນາະ. ຂ້າງນີ້ກໍລາຍອອກມາເປັນແບບນີ້. ເບິ່ງສອງຂ້າງເລີຍເນາະ. ອັນນີ້ເຮົາຢາກສານເປັນລາຍສາມອ້ອມໄປນີ້ກໍໄດ້ນີ້, ສານອ້ອມເລີຍ, ໝາຍຄວາມວ່າເຮັດຂອບອີກສອງຊັ້ນ. ອັນນີ້ເປັນຂອບຊັ້ນດຽວເນາະ, ເຮົາຢາກສານເຮັດເປັນຂອບສອງຊັ້ນກໍໄດ້ເດີ. ນີ້ລາຍສາມມີດອກຈະຕຸລັດຢູ່ກາງນີ້. ສານສຳເລັດ. ຂອບໃຈເດີທີ່ຕິດຕາມຊົມຄລິບ.